ໃນວັນທີ 3 ພຶດສະພາ 2025 ໄດ້ເກີດເຫດການປະທະກັນລະຫວ່າງເຈົ້າໜ້າທີ່ກອງບັນຊາການທະຫານຊາຍແດນແຂວງບໍ່ແກ້ວ ແລະ ກຸ່ມແກ້ງພວກຄ້າຂາຍຢາເສບຕິດ ຢູ່ບໍລິເວນຂອບເຂດບ້ານພູຜາມົນ ເມືອງປາກທາ ແຂວງບໍ່ແກ້ວ. ຜ່ານການປະທະກັນໃນຄັ້ງນີ້, ທາງເຈົ້າໜ້າທີ່ກອງບັນຊາການທະຫານຊາຍແດນແຂວງບໍ່ແກ້ວ ສາມາດຈັບຕົວຄົນຮ້າຍໄດ້ສີ່ຄົນ ພ້ອມດ້ວຍອາວຸດສົງຄາມຈຳນວນໜຶ່ງ. ເຖິງຢ່າງໃດກໍຕາມ, ຂໍໃຫ້ປະຊາຊົນລາວ ກໍຄືຊາວແຂວງບໍ່ແກ້ວ ຈົ່ງມີຄວາມເຊື່ອໝັ້ນຕໍ່ພັກລັດຖະບານ ກໍຄືກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອຄວາມສຸມໃສ່ແກ້ໄຂບັນຫາ ເພື່ອຮັກສາຄວາມໝັ້ນຄົງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງປະເທດຊາດບ້ານເມືອງ, ເພື່ອປົກປ້ອງຊີວິດ ແລະ ຊັບສິນຂອງປະຊາຊົນ. ພ້ອມກັນນີ້, ກໍຂໍໃຫ້ທຸກຄົນຈົ່ງມີສະຕິໃນການເສບຂ່າວ ຫຼື ຕິດຕາມຂໍ້ມູນຂ່າວສານຕ່າງໆ, ນັບທັງຢູ່ໃນສື່ສັງຄົມອອນລາຍ, ຂ່າວສາລືຈາກປາກຕໍ່ປາກ ແລະ ອື່ນໆ. ເນື່ອງຈາກວ່າມີຫຼາຍເຟສປອມ, ມີການລາຍງານຂໍ້ມູນຂ່າວສານຕ່າງໆ, ນັບທັງຂໍ້ມູນທາງດ້ານເນື້ອໃນ, ທາງດ້ານຮູບພາບ ແລະ ອື່ນໆ, ສ່ວນຫຼວງຫຼາຍແລ້ວບໍ່ຖືກຕ້ອງກັບຄວາມເປັນຈິງ, ເຊັ່ນ ການລາຍງານສະພາບການແບບເດົາເອົາ ຫຼື ນຳເອົາຮູບພາບຂອງເຫດການທີ່ເກີດຂຶ້ນຢູ່ຕ່າງປະເທດມາເຜີຍແຜ່, ແຕ່ອ້າງວ່າເປັນເຫດການຢູ່ພາຍໃນ ເພື່ອຫຼອກລວງໃຫ້ປະຊາຊົນເຂົ້າໃຈວ່າ ເຫດການມັນມີຄວາມຮຸນແຮງ ແລະ ຕ້ອງການຍອດການກົດໄລ້, ກົດແຊ ແລະ ອື່ນໆ. ນອກນີ້ບັນດາຜູ້ນຳໃຊ້ສື່ຕ່າງໆ ກໍຕ້ອງໄດ້ຍົກສູງສະຕິນ້ຳໃຈຮັກຊາດເຊັ່ນດຽວກັນ, ບໍ່ຄວນສວຍໃຊ້ໂອກາດໃນຍາມທີ່ບ້ານເມືອງມີສະພາບການຕ່າງໆ ເພື່ອວິເຄາະ, ວິຈານ ແລະ ຄາດເດົາໄປຕ່າງໆນານາເກີນຄວາມເປັນຈິງ ເພື່ອສ້າງກະແສ ແລະ ສ້າງຄວາມແຕກຕື່ນໃນສັງຄົມ. ສິ່ງສຳຄັນຄືໃນສະພາບການເຊັ່ນນີ້, ພວກເຮົາບໍ່ຄວນນຳເອົາຂໍ້ມູນທີ່ສຳຄັນ ເປັນຕົ້ນ ແມ່ນຂໍ້ມູນທີ່ກ່ຽວຂ້ອງກັບການເຄື່ອນໄຫວປະຕິບັດໜ້າທີ່ຂອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບໃນເວລາປະຕິບັດໜ້າທີ່ໃນການປົກປ້ອງປະເທດຊາດ ແລະ ປົກປັກຮັກສາອຳນາດອະທິປະໄຕຂອງຊາດມາເຜີຍແຜ່, ແຊ ຫຼື ສົ່ງໃຫ້ພວກຄົນບໍ່ດີທີ່ຢູ່ນອກປະເທດ ເພື່ອມາເຜີຍແຜ່ໂດຍເດັດຂາດ.